ສະບາຍດີພີ່ນ້ອງ ຕອນເຊົ້າ ມື້ນີ້ບໍ່ມີຫຍັງລົງຄລິບ ມາກິນກາເຟພີ່ນ້ອງ ລົງຄລິບເນາະ. ມື້ນີ້ຊິໄປນະຄອນພີ່ນ້ອງ ໄປໂທຫາຫວຽດ ໄປຊື້ຄວາຍນຳຫວຽດລະ ໄປແລ່ນເອກະສານລົດແດ່ພີ່ນ້ອງ ເປັນໄປເບິ່ງລົດແດ່ ວ່າມັນເປັນແນວໃດ. ມັນຍາກກໍຊິຂາຍພີ່ນ້ອງ ຍາກກໍຊິໄປປ່ຽນ ປ່ຽນແລ້ວ ແລ້ວຊິເອົາອັນອອກຊື່ຄົນໄທຍາກ ໄປປ່ຽນເອົາພີ່ນ້ອງ ມັນແລ່ນເອກະສານຍາກໂພດ ໃສ່ຊື່ຄົນໄທ ມັນຍາກ ຖ້າວ່າມັນຍາກ ມື້ນີ້ກໍຊິຖາມເຂົາວ່າ ບໍ່ໃສ່ຊື່ເຮົາຊະ ໂອນໃສ່ຄົນໄທລະ ໃຫ້ເຂົາຂຽນໃບນຳໃຊ້ໃຫ້ເນາະ ຂຽນໃບມອບສິດໃຊ້ລົດ ມັນໄປຫາແລ້ວ ຍັງວ່າບໍ່ໄດ້ໄປພີ່ນ້ອງ ຕຳຫຼວດກໍໄດ້ຍອມ ໄປຫາແຕ່ສົງການ ໄປຫາສົງການຍັງວ່າບໍ່ໄດ້ໄປຢູ່ ຄາໄດ້ ອັນນີ້ກໍໄດ້ ກະເບິ່ງໜ້າເບິ່ງຫຼັງເລີຍເນາະພີ່ນ້ອງເນາະ ເຈົ້າໜ້າທີ່ໄທກໍໄດ້ ອັນນີ້ນະວ່າໄປຫາ ວ່າບໍ່ໄດ້ໄປ ໄປອັດເອກະສານມາໃຫ້ຄົບແລ້ວ ເພາະວ່າເຮັດບໍ່ໄດ້ ອັນນີ້ກໍຄາພີ່ນ້ອງເນາະ. ຖ້າອັນນີ້ກໍກົດໄລກົດແຊເດີພີ່ນ້ອງເດີ ໄປມື້ນີ້ໃຫ້ມັນສຳເລັດ ບໍ່ສຳເລັດກໍຊິເວົ້າແດ່ໜ້ອຍໜຶ່ງຫັ້ນລະ ເປັນຫຍັງຈະວ່າເວົ້າ ເອົ້າ ໄໝ້ແລ້ວ ຊິເຮັດໃດກໍເຮັດແຫຼະ ລົດກໍຂາດໜັງສືລະ ປະກັນໄພກໍຂາດລະ ຊິເຮັດໃດຊະ ຊິໃຫ້ອັນໄປແລ່ນໄປນີ້ ຕຳຫຼວດຈະລາຈອນຕັດ ກັກພັດເອົາອີກແລ້ວເນາະ ກັກກໍວ່າສົ່ງເຂົ້າຂົນສົ່ງແລ້ວ ເຮົາກໍຢາກຮ້າຍຄືກັນເດ້ ຢາກແລ່ນລົດແລ່ນລາງ ໄປວຽກໄປການກໍໄປບໍ່ໄດ້. ເອົາ ຖ້າເບິ່ງພີ່ນ້ອງ ມັນຊິເປັນແນວໃດ ຖ້າເຫັນກໍຄລິບ ກົດໄລກົດແຊໃຫ້ເດີພີ່ນ້ອງເດີ ແຊອອກໄປ.